ມີຄົນຢູ່ບໍ່ນໍນີ້ເນາະ? ອັດປະຕູຄັກແທ້. ໂອ້ ລັອກໄວ້ເລີຍຕິນີ້. ເຮັດໄດ້ຊິເຮົາໄດ້ລະບັດນີ້. ແໜ້ນແທ້. ສາຍຟ້າ ສາຍຟ້າ ເປີດປະຕູໃຫ້ແດ່. ປາຕິໂທ ເພິ່ນເລີຍເດ້ຍ່າງມານີ້ເດ້. ປາຕິໂທ ສະບາຍດີຍາມເຊົ້າ. ບໍ່ໄດ້ເຫັນເພິ່ນຕັ້ງແຕ່ດົນແຮງ ພໍ່ແມ່ພີ່ນ້ອງເອີຍ. ຢູ່ກັບເພິ່ນເລີຍນີ້ຫະ? ໂທ ພໍ່ໜົງໄມ່ໄດ້ມາ ໄປບຸນພະເວດ. ໄປນຳກັນ. ຮະ? ບໍ່ໄປ. ບໍ່ໄດ້ໄປນຳກັນ. ຊິມື້ໄດ້ມາແວ່ຊື່ໆເດ້ນີ້ຫະ. ໄປ. ມາເຫັນເຈົ້າແລ້ວກໍຊິເມືອແຫຼະເນາະ. ຮະ? ໄປຫຼິ້ນນີ້ເຊີ ຢູ່ວັດ. ໄປ ເຂົ້າໄປທາງໃນກ່ອນຊະ. ໄປເລີຍ. ຕິໂທ ແຕ່ວ່າ ເຈົ້າເຄີຍກິນຢູ່ບໍ່ນີ້ຫະ? ອັນເຂົ້າຕອກແຕກ ແມ່ນ ອັນນ່ະ ເຫັນອັນເຂົ້າໜົມໂຄບຕາແຊບ ກໍເລີຍຊື້ມາຝາກເຈົ້າ. ມັກກິນຢູ່ບໍ່? ກິນຢູ່ ແຕ່ມັນຢາກຫວານໆ. ອັນນີ້ນະ ອັນນີ້ໄມ່ເຄີຍກິນຈັກເທື່ອ ແຕ່ວ່າຈະຊື້ມາຝາກເຈົ້າ. ມັນມີນ້ຳມັນ. ສະບາຍດີພີ່ນ້ອງເດີ ສະຫວັດດີ FC ນ້ອງສາຍຟ້າເບິດທຸກຄົນ ພໍ່ແມ່ພີ່ນ້ອງເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບເບົາບາງເດີພີ່ນ້ອງ. ອີກຈັກມື້ສົງການນະ? ສົງການນະ ເອົ້າ ວັນທີ 16 ກະວັນທີ 13. ຈັກມື້? ມື້ນີ້ກະວັນທີອັນນັ້ນເດ້ ວັນທີແລ້ວວ່າມື້ນີ້ ວັນທີ 9 ມື້ນີ້ວັນທີ 9 ເດ້. ມື້ອື່ນບໍ່? 10 11 12 13 ມີສີ່ມື້. ໄປ. ໂອ້ຍ ໄປທາງໃດເຈົ້າຫາສົງການນະ? ນຳຮອດເຮືອນ. ນຳຮອດເຮືອນ. ແມ່ນບໍ່ໄດ້ກິນເຂົ້າແລ້ວບໍ່? ພາມັນດອກ. ດຽວເລີຍເນາະ. ນຳຮອດເຮືອນເຈົ້າແລ້ວແຫຼະ. ດີບໍ່? ບໍ່. ຊິໄປບໍ່ແຫຼະ? ບໍ່ຮອດດອກ ບໍ່ໄດ້ພາໄປ. ໄດ້ຍິນວ່າໄປຢູ່ນຳພໍ່ຊ່າງຫວາ? ຢູ່ມາມື້ເລີກໍບໍ່ໄດ້ມາ ໄປພາໄປຢູ່ນຳພໍ່ຊ່າງເລີຍເດີ. ເຂົາວ່າງວ່າ ໂອ້ຍ ໄປພາພົບປະກັນແລ້ວ ກັບນ້ອງໜຸ່ມໃນ. ມາແລ້ວພີ່ນ້ອງ ກິນຂະໜົມນຳກັນ. ເຂົ້າໄປຕົ້ນໄມ້ນຳກັນ. ການຕີແມ່ຄ້າກໍເໝືອນກໍເຕີບມາມີແຕ່ຕົ້ນໄມ້. ກິນຢູ່ບໍ່? ໂອ້ຍ ຢູ່ຜູ້ດຽວນະ ຂອງມື້ນີ້ຮະ. ອ້າຍໄປໃສລະ? ຫາຄົນຂອງບໍ່? ຮະ? ຂາຍໄມ້ມາລະ ໄປຫາໜໍ່ໄມ້. ມີບໍ່ໜໍ່ໄມ້? ໜໍ່ໄມ້ໃຜໄມ້ເດ້. ໃຊ່ ແກງ ແກງຫຼືວ່າໃໝ່? ແກງແລ້ວ ໄປຫາຢູ່ທົ່ງພຸ້ນ ຕັ້ງໃຈໄປຫາຢູ່ກະທົ່ງ. ແກງຢູ່ບໍ່? ໄປຫາເພິ່ນຊິໄດ້ສະບາຍເອີຍ ໄປ ຂີ່ລົດໄຖໄປ. ໄຖຄົນຍ່າງແດ່. ຮະ? ເອົາໄຖໃສ່ແດ່. ເອີ ກໍໄຖຢູ່ ໄດ້ປະມານເຄິ່ງກະຕ່າ ແກງກິນ. ໂທຫາສາຍຟ້າ ສາຍຟ້າກໍມີໄປຫານຳ. ໂອ້ຍວ່າ ໄກ. ນີ້ເພິ່ນເລີຍພາໄປເນາະ. ແຖວນີ້ໄປຫາແຖວໃດ? ມີຢູ່ບໍ່? ຈົ້າຢາກໄດ້ຫາໄດ້ກິນເບິດ. ຫຼາຍບໍ່? ບ້ານນີ້ທຳໄມຜິດຫຼາຍ? ຢາກໄດ້ຫາເຈົ້າໄດ້. ໜໍ່ໄມ້ບົງບໍ່ມີຢູ່ນະ? ບົງມີກະແຕ່ ຄືບໍ່ມີເນາະ. ປົກກະຕິຂ້ອຍວ່າແຖວນີ້ນະຊິມີໜໍ່ໄມ້ບົງ ເພາະວ່າແຖວອ້າຍຜ່ານມາໄມ້ຫຼາຍ. ໂອ້ຍ ມີຈະຄັກເດ້ຫວາ. ນີ້ມານັ່ງເຕັງພີ້ມາ. ຖາມເລື່ອງລາວ ຫຼືວ່າຫາມເຕັງມາພີ້ບໍ່? ບໍ່ຫາມແດດ ມັນແດດເດ້. ຍັງໄດ້ບໍ່? ໄດ້ສຽມເຄາະກັນໄດ້. ໂອ້ ໄດ້ດາມສຽມໃໝ່ເນາະ. ເພິ່ນເລີຍເຮັດດາມສຽມເພິ່ນນະ. ບ່າວນົງ. ຮະ? ເຈົ້າ. ມາ ບ່າວນົງຊິມາ ບ່າວນົງ ບ່າວນົງມາບໍ່? ຮະ? ແຕ່ດົນແລ້ວ ແຕ່ດົນແລ້ວ. ຢູ່ກັນຜູ້ດຽວ ເອົາມາແມ່ເປັນໝູ່ ເພິ່ນເລີຍຊິເສື້ອງາມມາ. ຂ້ອຍເຫັນເຂົາແກ່ບັ້ງໄຟເຂົ້າໄປທີໜຶ່ງ ເຂົ້າໄປບ້ານເຈດາໝອງ ບັ້ງໃຫຍ່ສ່ຳຂານີ້ ແກ່ເສື້ອສະເລັງໄປ ຄິດວ່າບຸນບ້ານເຈົ້າ. ເບິດແລ້ວບຸນບ້ານເຈົ້າ. ເພິ່ນນະ ນັ້ນຊິມີເຮັດບຸນນີ້ ເຈົ້າກໍໂທຫາເພິ່ນເດ້. ບຸນນະ ບຸນທະວີນັ້ນບໍ່ ໄປບຸນບໍ່? ບໍ່ມີ ເພິ່ນເຂົ້າຢູ່ໃນບ້ານເລີຍ. ເອົາໃຫ້ມັນກິນນຳແດ່ແມວ ແຊບນະເນາະ ໂນເດ້ທຸກຄົນ. ນີ້ ເອົາຈິງຈະແມວນີ້ຮະ ບໍ່ແພ້ມາ. ນີ້ແມວຊີ້ນໝູນະຜູ້ ນັ້ນແຫຼະ ມັນຍັງຫອມເດ້. ກິນແລ້ວປວດແຮນວ່າທຸກຄົນ. ກິນເຂົ້າແລ້ວບໍ່ນີ້? ຍັງ. ໜຶ້ງແລ້ວເຂົ້າຫະ? ຂ້າເຈົ້າໜຶ້ງ. ຂ້ອຍວ່າ ເອົ້າ ສາຍຟ້າຄືຕື່ນເດິກແທ້ເຊົ້ານີ້. ຈັກມື້ແລ້ວຂ້ອຍນັດເຈົ້າວ່າຊິມາຫານີ້? ຫຼາຍມື້ເຕີບ ຫຼາຍມື້ບໍ່ໄດ້ມາທຸກມື້ເນາະ. ແລ້ວກໍໄດ້ມາມື້ນີ້ ມື້ນີ້ຂ້ອຍກໍຢ້ານນັ້ນແຫຼະ ຂ້ອຍມາຮອດເຄິ່ງທາງ ຢ້ານຫຍັງ? ໂສ້ລົດຕົກ. ຂ້ອຍວ່າກັບບໍ່ ຫຼືມາເດ້ ກັບບໍ່? ຢ້ານແລ້ວມາຜູ້ດຽວແດ່ ທາງມັນໄກເດ້. ອ້າຍກໍຕ້ອງເມືອໄວແດ່ໄດ໋ມື້ນີ້. ເອົາເມືອນອນພີ້ ນອນພີ້ ນອນພີ້. ຮະ? ເພາະວ່າມື້ອື່ນອ້າຍກໍຕ້ອງໄປຖ່າຍຄລິບຢູ່ແຖວບ້ານນີ້ ຖ່າຍຄລິບບຸນພະເວດເດ້. ບໍ່ຖ່າຍ. ໂອ້ ເຂົາຈຸດບັ້ງໄຟມ່ວນໃດ໋. ມື້ອື່ນເຈົ້າກໍເມືອແຕ່ເຊົ້າ. ຮະ? ໂອ້ ກໍຢ້ານແດ່ເນາະ. ຢ້ານມັນມີຖັນເຂົາເດ້. ເພິ່ນຢູ່ຜູ້ດຽວ. ໄຟກໍ 2 ໂມງພຸ້ນ. ເຂົາຈຸດຕັ້ງແຕ່ 10 ໂມງພຸ້ນໃດ໋. 10 ໂມງແລງ. ຕົວເອົາບໍ່ໄດ້ດອກ. ເຈົ້າກໍໄປບໍ່ບຸນບັ້ງໄຟລຽນໄຊຫະ? ລຽນໄຊຍັງບໍ່ທັນໄດ້ ມີ ມີຊະບໍ່? ຍັງເລີຍ. ນີ້ນະ ເຂົາວ່າບ້ານລຽນໄຊ ບ້ານໃນເຂົາວ່າ ຫຼືວ່າຍັງບໍ່ຮອດບໍ່? ມັນກໍບໍ່ ບ່າວແກ້ວຍັງບໍ່ທັນມາບໍ່? ບ່າວຫຍັງກໍຊິມານຳບ່າວແກ້ວນະ? ຮະ? ມາໄສ? ເອົ້າ ມານຳບ່າວແກ້ວເດ້ມື້ນະ. ຜັດໄທ. ບ່າວຜັດ ຜັດໄທ. ຜັດໄທບໍ່ແມ່ນ? ຜັດໄທ. ແມ່ນບໍ່? ຈັກແລ້ວ ອ້າຍກໍມີຮູ້ຈັກຊື່. ຕ້ອງເຈົ້າຊິເມືອ ເພິ່ນມັກມາກັບບ່າວແກ້ວເດ້. ອັນນະ. ຫຼາຍໆຄົນກໍມາຫຼິ້ນມານຳນ້ອງສາຍຟ້າ. ອ້າຍຊິໂນນັ້ນແຫຼະ. ເດ້ ເພິ່ນກໍມາຫຼິ້ນນຳຄູ່ມື້ແລ້ວຫວາ. ມື້ນີ້ເດ້ ເພິ່ນຊິມາຢູ່ບໍ່ມື້ນີ້? ບ່າວແກ້ວເດ້ຊະ? ຊິໄດ້ເຫັນບ່າວແກ້ວຢູ່ບໍ່? ອາບຢູ່ບໍ່ນ້ຳນະ? ເຈົ້າໄດ້ອາບແລ້ວ? ໂອ້ຍ ຮຽບຮ້ອຍເລີຍຂ້ອຍ. ຍັງເນາະ. ເບິ່ງໃນຂີ່ລົດມາ ໂຫຍຸງໂຫຍອງໝົດນະ. ເສື້ອລະນີ້ ເສື້ອແຕ່ມື້ວານ. ນີ້ໃດ ເສື້ອຈັ່ງຊັ້ນ ເບິ່ງໃນຫອມມາ ຫອມ ເສື້ອມື້ວານ. ວານນີ້ແຫຼະ ເສື້ອຕັ້ງແຕ່ມື້ຊືນພຸ້ນແຫຼະ ແຕ່ມີໄດ້ນຸ່ງມັນ. ເສື້ອເຮົາແຕ່ມື້ ເສື້ອເຮົາແຕ່ປີກາຍພຸ້ນ. ຍັງບໍ່ທັນໄດ້ນຸ່ງມັນ. ເສື້ອວິສັກນີ້ເຈົ້າ. ອາບຢູ່ບໍ່ນ້ຳ? ອາບ ອາບ. ຊິອາບນ້ຳຢູ່ບໍ່ມື້ນີ້? ເສື້ອບໍ່ໄດ້ຊັກ 5 ເດືອນແລ້ວຍັງຫອມຄືເກົ່າ. 5 ເດືອນ ຫອມຫຍັງ? ຫອມເຫື່ອບໍ່? ບໍ່ ເອົາຢານ້ອງມາຊັກກ່ອນນີ້. ໄປເບິ່ງ ໄປເຮືອນພໍ່ຊ່າງພຸ້ນ. ມ່ວນບໍ່ໄປເຮືອນພໍ່ຊ່າງນະ? ເຈົ້າໄປມັນບໍ່ມ່ວນ. ຮະ? ມ່ວນຢູ່. ຂ້ອຍໄປແລ້ວມື້ນະ ຂ້ອຍໄປ ຂ້ອຍກໍໄປຫຼິ້ນນຳພໍ່ຊ່າງ ຫຼິ້ນນຳແມ່ສຸກ ກໍເຫັນເພິ່ນ ຈັກມື້ ໄປມື້ດຽວນີ້ນະ. ກໍໄປນຳກັນໄປມື້ນີ້ເຮົາກໍ ໄປບໍ່ໄດ້ ອາເມລິກາຕ້ອງໄດ້ມີໜັງສື. ເຈົ້າເຫັນບໍ່ ບ່ອນກາຍຂົວມັນຊິມີດ່ານຕຳຫຼວດ? ເຫັນ. ເອີ ບ່ອນນັ້ນແຫຼະ ຂອງແທ້ເດ້. ຂອງປອມ. ຢ້ານໄປຫັ້ນແຫຼະ ຢ້ານພຸ້ນແຫຼະ ຊິໄດ້ໄປສົ່ງເຂົ້າກັນຢູ່ຮົງກົງເລີຍ. ເອີ ໄດ້ ໃຜຊິໄປສົ່ງເຂົ້າກັນ? ເອີ ເຈົ້ານີ້ແຫຼະໄປນຳກັນໝົດສອງ ເຈົ້າແຫຼະໄປສົ່ງເຂົ້າ. ເອີ ຊິໄປສົ່ງເຂົ້າຂ້ອຍບໍ່? ຮະ? ເອົາລົດເດ້ ລົດນັ້ນແຫຼະ ຈັ່ງວ່າລົດກໍບໍ່ມີໜັງສື ອັນນີ້ກໍລັດປ່າລັດດົງ. ບໍ່ມີດ່ານຕຳຫຼວດນະ. ຕົວນັ້ນແມງຈີຈີ ແມງອັນນະ. ເຈົ້າຂ້ອຍຂີ່ເຈົ້າກໍບໍ່ເປັນຫຍັງ. ແມງຂະນູນທາງນີ້ເປັນໄດ? ມັນໄປແກ່ ໄດ້ບໍ່? ໝົດເລີຍ. ນີ້ ຈັກຈັ່ນເດ້ ຈັກຈັ່ນມັນກໍມີ. ວ່າຊິຊື້ຕັງມາຕິດຈັກຈັ່ນ FC ວ່າອັນ ຊື້ຕັງມາຕິດຈັກຈັ່ນບ້ານນ້ອງສາຍຟ້ານີ້ເດີ. ເບິ່ງໃນມືນະ ໂສ້ລົດຕົກ ແລ້ວກໍງົມໂສ້ລົດຜູ້ດຽວ. ໂສ້ມັນຫຍານແດ່ ຫຍານດີໆເດ້ເນາະ. ເຂົາໄປຫາເດ້ ແມ່ນບໍ່ສາຍຟ້າ? ຫຍານດີໆເນາະ. ບໍ່ຫຍານ. ເອົາ ຈະເບິ່ງວ່າຕົກ ຊິເອົາກະແຈຫຍັງ? ກະແຈ 19 ກັບກະແຈ 10. ຍອມ ຍອມ ຫາຄືມີ ເຈົ້າຍອມ. ໂອ້ຍ ຄືວ່າກະແຈ 20 ແຈ 20 ມີບໍ່ກະແຈ 20? ມີແຕ່ກະແຈ 19 ແລ້ວ ກະແຈ 20. ເອົາອີກເລກດຽວໃຫ້ມັນຮອດ 20 ແລ້ວ ໃຫ້ມັນຮອດ 20 ຊະບໍ່? ໂອ້ຍ ເອົາກິນໄດ້ຕິຫະ? ເພິ່ນໃສ່ມືກະແຈ 11. ເອົາມັນກິນແທ້ ເອົາ ເຈົ້າ ບໍ່ເຄີຍເຫັນກະແຈ 19 ເຈົ້າເຫັນກະແຈ 11 ແລ້ວ ເອົາເຫັນ ແຈ 11 ເຫັນ ຢູ່ຫັ້ນນະ ເຫັນບໍ່ຢູ່ຫັ້ນ? ໂອ້ ນີ້ ກັດມືໄດ້ ງານເປັນລົດນະ ບໍ່ໄດ້ອຶດ ເຕັມເລີຍ ເວລແຕ່ 20. ເນັດແຮງຢູ່ບໍ່? ເນັດໃຜ? ເນັດເຈົ້າ ສູນ ເນັດສູນ ເຮັດຫຍັງ? ສາມ ແຮງ ເສື່ອມ ແຮງ ປ່ອຍຄລິບລົງນັ້ນນີ້ 15 ວະ ໄປເລືອກໄກ່ ໄກ່ຫຍັງ? ໄກ່ເຈົ້າຫັ້ນແຫຼະ ໃຫຍ່ເບິດແລ້ວບໍ່? ມາຄົບແລ້ວຫ້າໂຕ ຫ້າໂຕ ປາ ກັດອີກແລ້ວ ຕາຍນະ ໝົດເລີຍ ໄກ່ນ້ອຍ ເຮົາເຫັນ ເອີ ປີ້ງຢູ່ຈັກ ແມ່ນລັກໄປຂາຍເດ ມີເງິນເຕີມເນັດ ແມ່ນຈັບໄປຂາຍ ແມ່ນຈັກ ບໍ່ ບໍ່ເຊື່ອ. ເອີ ສົງໄສເອົາໄປແດ່ ເອົາເງິນໄປຂຸດບັ້ງໄຟແລ້ວໄປຈັກ. ເອີ ເອົາໄວ້ດີໆນະ. ໃຜຊິບໍ່ມີ ໃຜຊິບໍ່ມີ ຄືເດ້ເພິ່ນ ຄືເດ້ເພິ່ນ ຄືໄປຊື້ສີຍ້ອມຜົມ. ໂອ້ຍ ຍ້ອມເປັນຫຍັງເດ ຍ້ອມ ຍ້ອມສີແລ້ວມັນກັບຍ້ອມສີດຳເນາະ. ຊິໄປຫຼິ້ນຢູ່ໃສແດ່ສົງການນີ້? ຮອດນ້ຳຮອດເຮືອນບໍ່? ຊິໄປຫຼິ້ນຢູ່ພຸ້ນບໍ່? ຕ້ອງເຫັນບໍ່? ຮອດເຮືອນເຈົ້າເດີ. ໄປເຈົ້າໄປ ເຈົ້າ ຍ່າງໄປ ໂທຫາບໍ່ລົງຫາເອົາກໍໄດ້. ເອີ ໄປຊິຖ້າຢູ່ບ້ານເນາະ. ຈະໄປເດີ ເຂົາບໍ່ໄດ້ເປີດແຕ່ວ່າ ບໍ່ ຫຼືວ່າເຂົາບໍ່ໄດ້ເປີດໃຫ້ຫຼິ້ນສົງການ ເປີດຕີເຂົາເລີຍ. ດຽວ ຕຽມໄປສົ່ງເຂົ້າກັນເລີຍບັດນີ້. ເອີ ຕຽມໄປສົ່ງເຂົ້າກັນເລີຍ. ເຂົາລະເປີດປີນີ້ ເອີ ເປີດໄປໂຮງຮຽນ ວ່າ ໄດ້ເລີ່ມມີໄດ້ເຫັນກັນດົນເຕີບ ຄິດຮອດກັນຢູ່ບໍ່? ຮະ? ໄດ້ ຈັກເດືອນແລ້ວເຮົາບໍ່ໄດ້ເຫັນກັນ? ໄດ້ບໍ່ເດືອນໜຶ່ງ? ບໍ່ຮອດ ບໍ່ຮອດບໍ່? ຂ້ອຍວ່າຕ້ອງຮອດນະ ທິດໜຶ່ງໄປ ວ່າທິດໜຶ່ງກວ່າ ສອງທິດສາມທິດລະ ສາມທິດກໍເດືອນໜຶ່ງແລ້ວເດ້ ປະມານເດືອນໜຶ່ງແລ້ວ. ເຈົ້າກໍບໍ່ໄດ້ຢູ່ເຮືອນເລີຍ ໄປຕະຫຼອດ. ເຮົາບໍ່ໄດ້ຢູ່ເຮືອນສາມມື້ ແມ່ນນະ ແມ່ນ ເຮົາບໍ່ໄດ້ຢູ່ເຮືອນສອງມື້ ໄປນອນຢູ່ພຸ້ນເລີຍ. ຫຼາຍຄົນບໍ່ໄປຫາຢູ່ພຸ້ນນະ? ຫຼາຍ ພໍ່ຊ່າງໄປເລີຍ ໄປ ແດ່ແລ້ວບໍ່? ເອົ້າ ເຫັນບ່າວບີວ່າຍັງເປັນຫຍັງນີ້ນະ. ເຮົາບໍ່ ເຈົ້າຄືມີໂທຫາເພິ່ນນະ? ເອົາເງິນເບິດ. ເງິນເບິດອີກແລ້ວ. ຂໍເງິນແດ່ ຂໍເງິນແດ່. ແລ້ວ ຢືມປັນ ຢືມປັນ. ຊິເອົາເງິນມາໃສລະບາດນີ້? ຊິເອົາເງິນມາໃສລະ? ສາຍຟ້າເອີຍ. ເອີຍ ແມ່ຊິຝາກເງິນມາໃຫ້ 500. ແນ່ ໄດ້ເດ້ຫະ ສີຍ້ອມຜົມ ໄປເຕີມເນັດເລີຍ 95 ພັນນະ. ແລ້ວກະເງິນນຳໄອ້ບີ 3 ແສນ. ໄດ້ຢູ່ເຮົານະ. ເສື້ອລະໄກ່ນະ ກຸ້ງເບິ່ງດູແຫຼະ ຍັງເປັນໂຕລະໄກ່ນະ. ເດ້ ເບິດ. ເຫຼືອໄກ່ໜ້ອຍດຽວໜຶ່ງເນາະ. ເຫຼືອສອງແມ່ນີ້ໃຊ່ປະ? ຮະ ເອີ ໂທ້. ໄປກັບບ້ານ. ຮະ? ມາ ບໍ່ໄດ້ມາເລີຍ. ບໍ່ໄດ້ມາເລີຍບໍ່? ແມ່ຊ່ວຍລົດຖີບແມ່ແດ່ ມາບ້າງ. ມັນເປັນແນວໃດ? ມັນເປັນແນວໃດນີ້ຮະ? ເຊີມາເບິ່ງດູ ມາບອກອ້າຍດູຮະ. ມັນຂາດ. ແມ່ນນະ ໄປເຮັດແລ້ວຈັ່ງມັນຂາດນະ. ມັນຖີບມັນ ເຊີເບິ່ງ ເບິ່ງ ເບິ່ງ ມາບອກອ້າຍດູ ມັນເປັນແນວໃດ? ເຊີແຫຼະ ໂທມັນເດ້. ໂທມັນແບບໜຶ່ງເລີຍ. ກະແຈກໍມີຢູ່ບໍ່? ແຈມັນເບິດ. ໃຊ່ປະ? ເຈົ້າຊິຂີ່ລົດນີ້ບໍ່ໄປສົງການນະ? ມັນຊິອັນນັ້ນຢູ່ບໍ່ລະ? ມັນຊິເຖິງຢູ່ນະ? ເຖິງ ຕໍ່ອີກຂໍ້ດຽວເຖິງລະ. ຂໍ້ດຽວ. ມັນອັນນັ້ນບໍ່ນີ້? ດຽວ. ຫັ້ນອີກຂໍ້ດຽວ ບໍ່? ມັນຕ້ອງຕອກຕົວນີ້ອອກເນາະ ແມ່ນບໍ່? ນີ້ຕອກຂ້າງນີ້ອອກ. ໃຊ່ນະ ໂສ້ໂຕເກົ່າມັນເດ້ຊະ. ໂສ້ເກົ່າເລີຍ. ເອີ ບໍ່ ໂຕທີ່ຕັດອອກຫັ້ນ. ນີ້. ໂສ້ເກົ່າທີ່ບ່າວວີ ກ່ອນທີ່ບ່າວວີຈະຊື້ມາໃຫ້ນີ້. ເອີ ໂສ້ນີ້. ແລ້ວມັນຈຶ່ງຊິຕໍ່ໄດ້. ແຕ່ມັນກໍຕໍ່ບໍ່ໄດ້ແລ້ວນະ. ກະແຈຫັ້ນນີ້ເດ້ ສາຍຟ້າ. ບໍ່ໄດ້ ອ້າຍບໍ່ມີກະແຈເດ້. ແຕ່ຂະໜາດລົດອ້າຍຊື້ກັນຍັງອັນນັ້ນ ຫາເອົາໄມ້ງັດເອົາເຊົ້ານີ້ກະ. ມື້ນີ້ກໍບ່າວບັງມາບ້ານນ້ອງສາຍຟ້າເດີ ພໍ່ແມ່ພີ່ນ້ອງເດີ ກໍໄມ່ໄດ້ແຈ້ງທຸກຄົນເດີວ່າຊິໄດ້ມານະ. ໄປ ຕິໂທ ໄກ່ເພິ່ນ ເອີ ພີ່ໄກ່ເພິ່ນຢູ່ເທິງພີ້ພີ່ນ້ອງ. ບ່າວບັງມາຜູ້ດຽວເນາະ ກໍເນື່ອງຈາກວ່າບ່າວນົງເພິ່ນກໍຕິດທຸລະໄປຖ່າຍຄລິບບຸນພະເວດແດ່. ບ່າວບັງກໍເລີຍວ່າ ເອີ ຄັນຊັ້ນກໍບ່າວບັງກໍຊິໄປຜູ້ດຽວຊະ. ປ້າ ນອນເນາະເລີຍບໍ່ນີ້ ຫົວໜ້າ? ເອີ ໃຊ່ປະ? ຢູ່ເສີລະ ເຈົ້ານອນຢູ່ນອກຊະບໍ່? ເປັນເລີ່ມມັດໄຫ້ມີຄືເກົ່າບໍ່? ເຊົາແລ້ວບໍ່? ນີ້ກະແຈ ນີ້ກະແຈ ເຈົ້າຮູ້ຈັກຢູ່ຕິ ກະແຈ 10 ກະແຈ 17 10 ຫັ້ນນະ. ປ້າຕິໂທ ເພິ່ນນະນອນຢູ່ນອກໄດ໋ທຸກຄົນເອີຍ ໄມ່ໄດ້ນອນຢູ່ໃນເຮືອນ ໄມ່ໄດ້ນອນຢູ່ໃນຫ້ອງຊ້ຳອັນນີ້ຫະ. ບໍ່ ສາຍຟ້າ ຄືໄມ່ນອນຢູ່ໃນຫ້ອງລະຫະ? ເອີ ນະ ຄືບໍ່ນອນຢູ່ໃນຫ້ອງລະ? ກະແຈມັນບໍ່ເຫັນ. ໂສ້ກໍໄມ່ມີ ກໍໄມ່ໄດ້ຄືເກົ່າແລ້ວເນາະ. ມີໂສ້ນະ ໂສ້ເກົ່າໄດ໋ ໂສ້ເກົ່າມີກໍໂສ້ເກົ່າໄດ໋. ທຸກຄົນ ດຽວບ່າວບັງອັດປະຕູໄວ້ໃຫ້ເພິ່ນກ່ອນ ປຶບປັບ. ອັນນີ້ກະແຈຫຍັງນີ້? ອັນໃດບໍ່? ນີ້ໂສ້ ໄປ. ອໍ ອັນນີ້ຄືຕິດ ເອີ ນີ້ຄືຕິດນະ. ເອີ ອັນນັ້ນຕໍ່ ໄດ້. ວ່າເອີຍ ຮະ? ປ້າ ເພິ່ນເລີຍເດ້ ດຸແທ້ ໄປຫາເກັບຜືນໄວ້ນີ້ ເກັບຜືນໄວ້ປີ້ງໄກ່ບໍ່? ຍັງໂຫດ ຕະປູເດ້ຊະ? ອ້າວ ໄປເອົາໄໝ? ເອົາຕະປູນັ້ນມາຕໍ່ ມັນຍັງໄດ້ ຮະ? ບໍ່ ວ່າຊັ້ນກໍບໍ່ຫັນກໍໄດ້ ຫຼືວ່າຫັນນີ້ບໍ່? ລອງເບິ່ງດູເລີຍ ລອງເປັນຊ່າງໜຶ່ງວັນເບິ່ງດູ. ຊິເປັນຊ່າງໜຶ່ງວັນບໍ່ນີ້ຮະ? ລອງເບິ່ງແຫຼະ. ຢ່າຫັນມາຕິທາງໜ້າ ຫັນທາງຫຼັງແລ້ວ ໃຜຊິໃສ່ໂສ້ທາງໜ້າ. ເອົ້າ ມັນຫັນບໍ່ໄດ້ ກະແຈມັນບໍ່ດີ. ບໍ່ດີຊະບໍ່? ເຮັດໄດ້ຊະ ອັນນີ້ກະແຈ 17 ບໍ່? ແຈ 17 ແຫຼະນີ້. 10-20 ໂອ້ຍ ມາເລີຍ ມີກະແຈ 10-20 ເອີຍ ເວົ້າກະແຈ 19 ກໍໃຫ້ມັນເປັນກະແຈ 20 ໂລດວ່າ ເວົ້າກະແຈ 17 ກໍກະແຈ 10-20 ບາດນີ້ ຕາຍຄັກ. ໂອ້ ຊິເປັນຊ່າງໜຶ່ງວັນບໍ່ຮະ? ເອົາອອກໄດ້ບໍ່ແຫຼະ? ຂ້າງນີ້ເດ້. ຂາຍທີ່ຫ້ອງ. ໂອ້ຍ ໄມ່ມີກະແຈກໍເຮັດບໍ່ໄດ້ແລ້ວນາຍ. ຫາພຸ້ນແຫຼະບາດນີ້. ນຳມາຫຍັງເລີຍ? ຫາກະແຈ. ໄດ້ສູບ ເກັບໄວ້ດີ ໄດ້ສູບ. ເຄີຍແປງກັບໝູ່. ແປງກັບໃຜລະ? ແປງກັບໝໍຕໍ່. ຕໍ່ແປງໃຫ້ນະ. ຄືໃຜລະໝໍຕໍ່ນະ? ໝໍໝົດເລີຍ. ໂອ້ ເພິ່ນບໍ່ໄດ້ມາບໍ່ບາດນີ້? ແຈຫາຍໄປໃສວະ? ແຈຫາຍແລ້ວເນາະ. ບໍ່ເຫັນຊ້ຳ ລົບກັນແລ້ວ. ຈັ່ງໃດ? ໄດ້ນະ ຕໍ່ໂສ້ເອົາ ຕໍ່ເກົ່າແລ້ວ ຕໍ່ມັນກໍບໍ່ມີແນວເຄັ່ງໂສ້ມັນເດ້ ຊິຕໍ່ຈັ່ງໃດ? ຕະປູໄດ້ຊະ ເອົາຕະປູກໍໄດ້ມາ ອ້າຍຊິລອງເບິ່ງ. ອ້າຍກໍບໍ່ເປັນດອກ ແຕ່ວ່າຊິລອງໃຫ້. ໂອ້ຍ ເປັນຊ່າງໜຶ່ງວັນ. ໂອ້ ເອົາເຮັດຊະ. ຢືມຂີ່ມາບ້ານແດ່ເດີ ປ່ຽນກັນກັບລົດຈັກເດີ. ປ່ຽນກັນບໍ່ກັບລົດຈັກອ້າຍ? ຮະ? ອ້າຍບໍ່ມີເງິນເຊີນ້ຳມັນເລີຍເດ້ ອ້າຍຊິຂີ່ລົດຖີບເອົາມາຫາກໍໄດ້. ໄດ້ຢູ່ບໍ່ແຫຼະ? ປ່ຽນກັນໂລດເນາະ. ເຈົ້າມີເງິນຊື້ນ້ຳມັນ ເຈົ້າເອົາລົດຈັກອ້າຍ ອ້າຍຊິເອົາລົດຖີບ. ອໍ ມັນຄົດບໍ່? ເຊີຄືວ່າຊິມີໄວລຸ້ນມາຕີກັນຢູ່ເຮືອນເຈົ້ານະ. ດົນແລ້ວ ດົນແລ້ວ. ດຽວນີ້ເຊົາແລ້ວຕິ? ຫ້ວຍ ຄິດວ່າສາຍຟ້ານີ້ ຫ້ວຍ ຊິໄມ່ໄດ້ລຸຍນຳເຂົາບໍ່ນີ້ຮະ? ຫຼືວ່າຊິເປັນລຸຫຼົງເຂົາມີຈັກແຫຼະວະ? ໄປຫາຫຼິ້ນນຳເພິ່ນກ່ອນເດີ. ເອົາໃສ່ສອງໂສ້ເລີຍໄດ້ບໍ່? ຮະ? ບໍ່ໄດ້. ບໍ່ໄດ້ເນາະ. ສອນສອງ ສອນສາມ ສອນສີ່. ສາມສອນສີ່ເລີຍ ຊ້ອນກັນເລີຍເນາະ. ໃສ່ຕະປູນະ ເຮັດຕິ ມັນມີຕະປູເດ້ນະ. ບໍ່ມີ. ຢາກໄດ້ຕະປູນ້ອຍ ຕະປູໃຫຍ່. ຕະປູໃຫຍ່ກໍໄດ້ ຕອກມັນຍັງສະບາຍ. ນີ້ໆ ແຕ່ວ່າມີແລ້ວນີ້. 70 ບໍ່ 80 ບໍ່? ຕະປູຍັງ 80. ມີເບິດທຸກເລກ. ອໍ ຄືອີກແລ້ວນະຄົນນີ້ ຫາວ່າຕະປູມີເບິດທຸກເລກ. ເອີຍ ຕໍ່ຊ່ອຍມາ. ນອນເຂົາ. ມາ ເດີ ຕົວເລີຍ ຕົວນີ້ນະ ຈັດການເລີຍເດ້. ຊ່າງໜຶ່ງວັນເນາະ ຊ່າງຈຳເປັນນີ້ພີ່ນ້ອງ. ຕໍ່ໄປຊັ້ນແຫຼະ ຕໍ່ໄປກ່ອນ. ອອກແລ້ວຫວາ? ຂໍ້ໜຶ່ງເດີ. ສອງຂໍ້ເລີຍ. ນີ້ບໍ່ ຂໍ້ນີ້ບໍ່? ສອງຂໍ້ເລີຍ. ຂໍ້ໃຫ້ມັນຊ້ຳກັນເດ້. ແມ່ນແລ້ວ ຕໍ່ໜຶ່ງຂໍ້ ຕໍ່ອອກເລີຍຂອງເຈົ້າ ໃຫ້ມັນຕໍ່. ມັນມີບ່ອນເປັນວ່າງນະ ວ່າໄມ້ມາອ້າຍດູ. ໄມ້ ໄມ້ ເປັນຮູນີ້ ເອົາອັນນີ້ນອນລົງກໍໄດ້. ເອົາລູກໄກ່ບໍ່? ເອົາອັນນີ້ນອນລົງ. ເອົາກົ້ນໄກ່ມາໃສ່ ໄກ່. ຈັບ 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 ຈັບ. ເຫັນບໍ່ເລັກນ້ອຍ. ນີ້ ນີ້ ໃສ່ນີ້. ເອີ ໂອ້ຍ ສະຫຼາດນະແມ່. ຈັບ ຈັບ ຈັບຊະ. ໄດ້ຄົນສະຫຼາດຢູ່ບໍ່ນີ້? ຫາກິນໄດ້ເດ້. ນີ້ ຊິຕອກເຮັດຫຍັງ? ອອກເລີຍ. ອອກເລີຍບໍ່? ເອີ ເອົາຕົວນັ້ນມາ. ມັນເຫຍື່ອໃສ່ຕາແມ່ແກນ ເອົາຈັບໝ່ຳເລີຍ. ເຈົ້າເອົາໃຫ້ເຈົ້ານະ. ກິນເລີຍ. ກິ່ນຫອມຢູ່ທຸກຄົນ ແມງແຄນ. ເອົາໄປປົ່ນນີ້ ແມງແຄນໄມ້ໄຂ່. ເອົາມາ ນີ້ ໂຕນັ້ນແຫຼະ. ໂຕໜຶ່ງ. ເອົາ ໄປຈັບໃຫ້ເດ້. ຈັບໃຫ້ຂ້ອຍແດ່. ໂອ້ ຈັບຢູ່. ໂອ້ ເພິ່ນຊິໄດ້ຂີ່ລົດຖີບແລ້ວເນາະ. ຕໍ່ເຮີ້ຍຢູ່ເດ້. ເພິ່ນມາແລ້ວມີເຫັນຢູ່ເຮີ້ນເລີຍເດ້. ເຈົ້າບໍ່ຕໍ່ແລ້ວບໍ່ຢູ່. ເອົາໄປດິ. ເຈົ້າບໍ່ໄດ້ໂຈ້ແລ້ວ. ໄປນັ້ນເລີຍ. ໄປອີກ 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 ນັ້ນນະ ໄປອີກ ໄປອີກ. ເອົາຕໍ່ຂ້າງນີ້ເນາະ. ເອີ ເຮົາຕ້ອງຕໍ່ຂ້າງນີ້ກ່ອນ. ຢຸດໆ ມາເບິ່ງສອງມັນເທິງກັນບໍ່? ເສື້ອລະກິບກີ້ນີ້. ນີ້ ນີ້. ໄດ້ບໍ່ນະ? ໂອ້ຍ ຊາມຂໍ ນີ້ ໃສ່ເລີຍ ຕົວອ້າຍຕັດກີ້ນີ້ນະ. ເອົານ້ຳກັນ. ເອີ ອ້າຍຊິເອົານີ້. ນີ້ຊາມຂໍ ຍັງພໍດີ ຄືຊິໄດ້. ເອີ ເຈົ້າກໍຕັດເຄິ່ງນີ້ ຕັດຕົວນີ້ ຕັດຕົວນີ້ ໄດ້ປະນີ້ ກໍຕັດຕົວນີ້ມາໃສ່ ເຄິ່ງໄດ້ ຊາມຂໍ. ເຮົາຕ້ອງຕັດຕົວໃດກໍ ຕັດເອົາຕົວນີ້ບໍ່? ຈັບໃຫ້ນີ້ ເອົາ ຈັບຕົວນີ້ ເອົາ ເອົາຕົວນີ້ ເອົາຕົວນີ້ໄປສົ່ງເອົາຕົວນັ້ນເນາະ. ຊາມຂໍເລີຍ. ຈັບເລີຍ. ຈັບ ໄກ່ມັນເຮັດແມງແຄງໄດ້ ໄກ່. ນ້ອງຂ້ອຍຢູ່ບ້ານກໍມັກຂີ່ລົດຖີບກັບເຈົ້ານີ້ແຫຼະ ຂີ່ບໍ່ໄດ້ຢຸດ ໝໍນັ້ນກໍໄດ້ ຕັ້ງແຕ່ເກີດເປັນມື້ມັນຂີ່ຢູ່ຫັ້ນ. ມັນມ່ວນ ມັນມ່ວນແນ່. ອັນນັ້ນແຫຼະ. ຫຼືວ່າຊື້ມາໃໝ່ໆ ຫັ້ນຍັງບໍ່ທັນ. ເພື່ອຊິເອົາມັນມາຫາເຈົ້າແລ້ວມື້ນີ້ ຈະເອົາມາຫຼິ້ນກັບເຈົ້າຢູ່. ໝໍນັ້ນມັກຫາກິນນຳ ກາງຄືນໄປຫາການເຂດໃດ ໄປກັບແມ່ ໄປຄູ່ມື້ ໄດ້ເງິນມື້ລະ 5000 ໄປຊື້ຂະໜົມ. ເຈົ້າໄດ້ມັກໄປຫາການຢູ່ບໍ່? ໂອ້ຍ ພາໄປ ໄປ ພາໄປ. ຢາກຄືຢູ່ນຳກັນກັບພໍ່ກັບແມ່ເນາະ. ຈັບຕົວນີ້. ຕອກແຮງຢູ່ເລີຍ. ນີ້ ນີ້ ເອົາກະແຈໃສ່ນີ້. ເອົາມາໃສ່ກ່ອນ ມັນເຮັດໃຫ້ມັນນີ້ ຈັບນັ້ນແຫຼະ. ຈັບໜ້ອຍຕິ. ມື້ລະ 5000 ມື້ລະ 5000 ບາດ ຈະໄດ້ຂະໜົມຈັກກ້ອນ? ໂອ້ຍ ຂະໜົມຈັກກ້ອນ ຂະໜົມກ້ອນດຽວເທົ່ານັ້ນເດ້. ແທ້ ຈະເບິ່ງແມ່ ແມ່ໂທມາກາເຟ. ເອົ້າ ຈະຖືກ ຈະຕໍ່ຂ້າງນັ້ນ ຈະໄປຕໍ່ຂ້າງໜຶ່ງ. ມາ ມາອີກ ວ່າຕົວນີ້ມັນກໍຊິຫຼຸດນະ. ມັນຕ້ອງຕໍ່ຫົວຕົວນີ້ມັນບຸ ຢູ່ໄດ້. ຈັບເດີ ຈັບເດີ. ນີ້ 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 ຊິເລັກນີ້. ນີ້ ຊິເລັກ ບໍ່ຮ້ອນ. ເພາະ ຖ້າຍັງໄງ ນີ້ຈະເອົາຜັກນີ້. ໄດ້ລະບໍ່? ຂອງແທ້. ເອີ ແທ້. ຄືຈະດຳມືຍັງຂາດເພງເລີຍ. ເອົ້າ ໄປບໍ່ສົນ ເຮົາໄດ້ຖື ມີແຕ່ລໍຕິດຕາມເບິ່ງຕອນຕໍ່ໄປ. ມີແຕ່ລໍຕິດຕາມເບິ່ງຕອນຕໍ່ໄປເດີພີ່ນ້ອງເດີ. ກະຂອບຄຸນ ຂອບຄຸນໄວ້ສ່ຳນີ້ເນາະ. ຄລິບກະຍາວສົມຄວນເວີຍພີ່ນ້ອງເອີຍ. ເນາະ ກະວິດີໂອໜ້າຈຶ່ງພໍ້ກັນໃໝ່ເວີຍພີ່ນ້ອງ. ຕໍ່ອີກປະ ເຮົາເອົາເຫຼັກມາຕໍ່ໃສ່ ໂຊເລີຍ ໂຊເລີຍນະ. ເອົາ ອຳລາພາຈາກ FC ກ່ອນ EP 1 ເວີຍພີ່ນ້ອງ. ໂດຍ ສະບາຍດີເດີ FC ຢູ່ດີມີແຮງເດີເນາະ.